ເອົາ ມີເອົາໄວ້ລູກກິນນະ ບໍ່ມີເອົາມາໃຫ້ນີ້ກະຈັກໃຈແຫຼະ. ເຫັນລາວຖ້າຫາຊົງໃຫ້ຫຼານເນາະ. ໄດ້ຈັກປີແລ້ວຫຼານນີ້? ປີ 10 ເດືອນ. ບໍ່ເຫັນເຂົ້າຈັກສອບເນາະ ອາໄສແຕ່ພີ່ນ້ອງເຮືອນໄກ ກໍບໍ່ແມ່ນວ່າຍາດຕິພີ່ນ້ອງອື່ນດອກ ຄົນໄທບ້ານໄທເມືອງນີ້ແຫຼະ. ກາບທັກທາຍສະບາຍດີ ແລະກະສະຫວັດດີ FC ພີ່ນ້ອງໝົດສູ່ຜູ້ສູ່ຄົນນະ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານພີ່ນ້ອງເນາະ. ວິດີໂອນີ້ເຮົາກະຊິມາເອົາຂອງກິນໃຫ້ປ້າໂຕ້ງເນາະ. ມາເອົາຂອງກິນໃຫ້ປ້າເຕ້ງນະພີ່ນ້ອງເນາະ ເຊິ່ງເພິ່ນຕາບອດລ້ຽງຫຼານນະເນາະ. ຄືວ່າມາຫາກ່ອນນີ້ກໍບໍ່ມີແນວຝາກແນວຕ້ອນແລ້ວເນາະ ໄດ້ແຕ່ຂະໜົມໃຫ້ຫຼານນະ. ມີສ່ຽວມີເນາະ ໝວດໜຶ່ງ ທັງອີ່ດູຕົນສົງສານລາວນະພີ່ນ້ອງເນາະ. ມາກ່ອນນີ້ກໍໄດ້ ເນື່ອງຈາກຝົນຕົກ ມື້ນີ້ກໍທັກທາຍຍາມຄ່ຳໆເນາະ ກໍຄືລາວຄືຊິຢູ່ໃນເຮືອນຢູ່ດອກພີ່ນ້ອງເນາະ. ດຽວມາຕິດຕາມຮັບຊົມນຳກັນເນາະ ຄືເວົ້ານະ. ມາແຕ່ໃສ ມາແຕ່ນາບໍ່ນີ້? ອໍ ແລ້ວເຊົ້າເມີຍບໍ່? ມາແຕ່ຜູກຄວາຍ. ປ້າ ໄດ້ອອງສັກໄປຊັ້ນ ຄືມາຫຼາຍຢ່າງແທ້ນີ້. ເອົາເຄື່ອງເມືອໄວ້ບໍ່ ຫຼືວ່າໄດ້ແນວຄົບແນວກິນ? ຂົນໄປຂົນມາ ຂົນໄປຂົນມາ. ຄັນປະແລ້ວຢ້ານຄົນລັກບໍ່? ໂອ້ ເຈົ້າເປັນທະຫານເກົ່າບໍ່ ຄືໄດ້ສັກຄັກແທ້? ເຮົາຊິອັດດອກ ຊິອັດດອກ. ສັກຫຼານເນາະໃຫ້. ໄດ້ນຳຫຼານ. ໂອ້ຍ ພີ່ນ້ອງເອີຍເນາະ ເຕັມສັກນີ້ ເຫັນນະ ກຸຍເຕັມສັກເນາະ. ເຊົ້າເມີຍບາງເລີນີ້ ເຫັນລາວເຊົ້າເມີຍເນາະ ຜູ້ເຖົ້ານີ້ເນາະ. ບັນຍາກາດຍາມຄ່ຳ ເຂົາເຈົ້າມາກະເລງງົວເດ້ນີ້ພີ່ນ້ອງ. ແຕ່ເອົາໄປລ່າມຄູ່ມື້ບໍ່ນີ້ນະ? ແມ່ນ ຕອນເຊົ້າໄດ້ໄລ່ຂຶ້ນໂຄກພຸ້ນ. ມັນບໍ່ມີເດີ່ນບໍ່? ບໍ່ມີ ບໍ່ມີ. ໄດ້ຊ້ຳມາກິນນະ. ຍັງມີໄດ້ຫຍັງ? ຈິລໍກໍບໍ່ໄດ້ບໍ່? ບໍ່ໄດ້ ຂອງເປົ່າເນາະ. ເອົ້າ ມີຫຍັງໄດ້ໝານ້ອຍພ້ອມນະ. ນີ້ແຫຼະຍາມຄ່ຳໆ ພີ່ນ້ອງເນາະ ເຂົາເຈົ້າມັນບໍ່ມີເດີ່ນເລງນີ້ ອາໄສປ່າໂຄກລວມບ້ານເນາະ ໄລ່ຂຶ້ນມື້ເຊົ້າເລີຍເນາະ. ຍາມມື້ເຊົ້າແລ້ວເຂົາຈະໄລ່ຂຶ້ນນຳໄປໃນນີ້ລະ ຖືເຂົ້າຖືນ້ຳ ຂອງຄົບຂອງກິນໄປພ້ອມພີ່ນ້ອງເອີຍ ຫາຫອຍ ຫາເຫັດເນາະ ຂຸດຈິລໍໄປນຳ. ອີງຕາມມື້ໂຊກມື້ໝານເນາະ ມື້ບໍ່ໝານກໍບໍ່ໄດ້ຫຍັງເມືອກິນພີ່ນ້ອງເອີຍ. ພາກັນເຮັດຫຍັງນີ້ຮະ? ແຊວໆຢູ່ບໍ່? ຫຼິ້ນ ບໍ່ໄດ້ໄປໂຮງຮຽນບໍ່? ເລີກແລ້ວ ຝົນຕົກ ຝົນຕົກບໍ່ໄດ້ໄປມື້ນີ້. ໂອ້ ພີ່ນ້ອງເອີຍເນາະ ກໍຄືຊິແມ່ນຢູ່ເຮືອນຢູ່ດອກເນາະ ເວົ້າແລ້ວລາວກະຕາເປັນຮຸ່ງເນາະ. ເຫັນນະພີ່ນ້ອງເອີຍ ລາວຢູ່ເຮືອນບໍ່ລະ? ຮະ? ລາວດັງໄຟຢູ່. ສະບາຍດີເດີປ້າເຕ້ງເດີ ຂຶ້ນໄດ້ບໍ່ນີ້? ຂຶ້ນໄດ້ບໍ່? ໃຊ່ ຢູ່ຫັ້ນລະ ຢູ່ຫັ້ນລະ ລົມໄດ້ ຄຸ້ນໆຢູ່ບໍ່? ມື້ກ່ອນເຮົາກໍມາແລ້ວ. ສະບາຍດີ ກຳລັງຊິເຮັດຫຍັງນະ? ສະບາຍດີ ຊິເຮັດໄຟ. ຕໍ່ໄຟຊິໜຶ້ງເຂົ້າບໍ່? ເອົາຫຍັງຊິຕໍ່ໄຟນະ? ກະໄຟ. ຝົນມັນຫົວ ຝົນຕົກຢູ່. ເອົາ ມີເອົາໄວ້ລູກກິນນະ ບໍ່ມີເອົາມາໃຫ້ນີ້ກະຈັກໃຈແຫຼະ. ມາມື້ກ່ອນກໍບໍ່ໄດ້ແນວຝາກແນວຕ້ອນ ໄດ້ແຕ່ຂະໜົມໃຫ້ຫຼານເນາະ. ຂອບໃຈຫຼາຍ. ຫຼານໄປໃສມື້ນີ້ນະ ຫຼານນະ? ຢູ່ລຸ່ມພຸ້ນບໍ່? ໄປຢູ່ນຳພີ່ນ້ອງບໍ່ຫຼານນະ? ຜູ້ຊື່ເปิ้ນນະໄດ໋. ໄປຫຼິ້ນ ໄດ້ໄປຫຼິ້ນ ຫຼິ້ນນຳເຂົານີ້ ຫຼິ້ນນຳລູກ. ສີຖືກຢູ່ບໍ່ ຄືວ່າລາວຢູ່ທາງໜ້າ? ເຫັນມັນໄດ້ຫະ ເພິ່ນຢາກໄປຫຼິ້ນຢູ່. ບັດແບບຈື່ແດ່ບໍ່ຈື່ແດ່ກໍທ້າວໆໄປແລ້ວເນາະ. ໂອ້ຍ ນັ້ນແບບອັນນັ້ນເດ້. ມັນເປັນມົວໆ ມັນເປັນສະຫຼົວຢູ່ແລ້ວ ມັນເປັນຂາວໝົດຫັ້ນນະ. ເຮັດໃຫ້ຫຍຸ້ງຍາກເນາະ. ເອີ ມັນເປັນເຂົ້າຂອງມາ ຊົງແລ້ວເດ້ ນຸ່ງຊົງແລ້ວກ່ອນນະ. ນຸ່ງນີ້ແຫຼະປະ ນຸ່ງໃຫ້ ຮະ? ນຸ່ງແລ້ວແກ່ ນຸ່ງແລ້ວແກ່ໄປຫຼິ້ນນ້ຳ. ໂຢ ນ້ອຍ ໃຫ້ຫຼານນ້ອຍ. ເອົາໄວ້ ມາແມ່ ມານຸ່ງຊົງລູກ. ເອີ ໄປໄດ້ປົກກະຕິເນາະ. ຫຼານກໍຂຶ້ນມາໃນຫວ່າງເລີນ ບໍ່ໄດ້ນຸ່ງຊົງພີ່ນ້ອງ ເຫັນລາວຖ້າຢູ່ທາງໃນ ຫາຊົງໃຫ້ຫຼານເນາະ ແຕ່ກໍຈັບເອົາໄດ້ກໍຖືກແຕ່ເຊີນະ ບໍ່ຖືກຊົງເນາະ ຍັງນຸ່ງຊົງເອງບໍ່ເປັນ. ຫຼານກໍໄດ້ຈັກປີແລ້ວຫຼານນີ້? ປີ 10 ເດືອນ. ປີກັບ 10 ເດືອນ ເກືອບເຂົ້າ 2 ປີເນາະ. ຍ້ອນຂີ້ດື້ນະບໍ່ ອັນໜ້າຜາກຈັ່ງລູນນະ. ເປັນແປຢູ່ນະ. ໄປຫຼິ້ນ ໄປຫຼິ້ນພະລາດ ພະລາດເຮືອນເຂົາແມ່ ຕົວນັ້ນເຮືອນແມ່ ໄປ ແບບລົ້ມໃສ່ດິນບລັອກ ມັນກໍຫຍິບ. ກຳລັງຊິໜຶ້ງເຂົ້າບໍ່ ໄດ້ນະ? ຮະ? ມີຫຍັງຊະນີ້ນະ ທາງຫຍັງນີ້? ທາງປ້າ ປ້າເອີ້ນເນາະ ເຮືອນນັ້ນເອົາມາໃຫ້. ປ້າພີ່ນ້ອງເອົາມາໃຫ້ພີ່ນ້ອງ. ໂອ້ ເຂົາກໍໃຫ້ຫຼາຍຄະແນນເນາະ. ໄດ້ກິນນຳເຂົາໄດ້ຢູ່ ເຂົາໃຫ້ຢູ່ເລື້ອຍໆ. ຄົນເຮືອນໄກເອົາໃຫ້ໄດ້ ບໍ່ແມ່ນພີ່ນ້ອງກໍໄດ້. ເຂົາກໍອີ່ດູຕົນສົງສານ ມັນ ສົງສານ ປ້າເຕ້ງນີ້ເນາະ ຄືເຫັນນັ້ນແຫຼະ. ເກີບນີ້ເຂົາຊື້ໃຫ້ບໍ່ນີ້ ເກີບໃຜນີ້? ເກີບຊື້ ອັນເຂົາຊື້ໃຫ້ ເກີບເກົ່າເຂົາ ເຂົາໃຫ້. ນີ້ ພີ່ນ້ອງເນາະ ກໍຍັງໄຄຢູ່ ກໍຍ້ອນອີ່ດູຕົນສົງສານກັນເລີຍເນາະ. ຢູ່ສາມມື້ສາມວັນ ແຕ່ວ່າມີກຳລັງໃຈຍ້ອນຫຼານບໍ່? ໃຫ້ສູ້ຊີວິດເນາະ. ລ້ຽງໄປ ຫຼານກໍດີ ຄືຊ້ຳໝົດອາຍຸ. ບັດເຈົ້າບໍ່ຢູ່ແລ້ວ ຈັກຊິຢູ່ນຳໃຜເນາະ. ແມ່ກໍຕັ້ງໃຈຈື່ໃຈດຳເນາະ ບໍ່ເອົາໄປນຳເນາະ. ໜີໄປນຳຜົວໃໝ່ເລີຍບໍ່ ຜູ້ເປັນແມ່ລາວນີ້ນະ? ເຈົ້າ. ຜູ້ເປັນລູກເຂີຍຫັ້ນໃດ. ອັນນີ້ລູກຊາຍພັດອັນເສຍຫຼັກ ຄືວ່າເລີຍ ອົກຫັກເນາະ ຜິດຫວັງກໍເລີຍເຕີເຕີງເລີຍບັດນີ້. ເຮັດໃຫ້ບໍ່ໝັ້ນຄົງພີ່ນ້ອງເອີຍ. ຊ້ຳ ໄປ ແມ່ເຖົ້າກໍແມ່ນ ແມ່ຕູ້ກໍແມ່ນເນາະ ແມ່ແທ້ໆກໍແມ່ນ. ໂດຍ. ອາໄສແມ່ຜູ້ຕາບອດນີ້ແຫຼະພີ່ນ້ອງເອີຍ. ໂອ້ ໄປຫຼິ້ນຈົນຫາວເນາະ ດຸຂະໜາດໄປຫຼິ້ນນຳພີ່ນ້ອງ. ເທົ່າໃດ ເສຍຢູ່ເນາະ. ຫຼິ້ນ ຫຼິ້ນ ຫຼິ້ນລໍ. ໄດ້ກິນແລ້ວບໍ່ເຂົ້າຕອນແລງນີ້ຫຳ? ຮະ? ບໍ່ເພິ່ນ ເອີ ເຈົ້າເອົາມາເຮີແລ້ວ. ໄດ້ໄປສັງກິນກັບນະ? ເຂົາຊື້ຈາມມາແລ້ວ ບິປັນຫຼານ ປັນເຮືອນໄກເນາະ ຕາດູໂຕນພີ່ນ້ອງເອີຍ. ຈັກເຮັດແນວໃດເນາະ ບໍ່ມີຈັກດີແລ້ວໃດພີ່ນ້ອງເອີຍ. ຂຶ້ນມານີ້ກໍບໍ່ເຫັນເຂົ້າຈັກສອບເນາະ ອາໄສແຕ່ພີ່ນ້ອງເຮືອນໄກ ກໍບໍ່ແມ່ນວ່າຍາດຕິພີ່ນ້ອງອື່ນດອກ ຄົນໄທບ້ານໄທເມືອງນີ້ແຫຼະ ເຂົາມາປັນໃຫ້ເນາະ. ໂດຍ. ໃຫ້ ຄືເຫັນນັ້ນລະມີແຕ່ໂຫດເນາະ ແນວໜຶ່ງເຂົ້າກໍຫ່າງໆນະ ນ້ອງເອີຍ. ໂອ້ຍ ຟືນຊິດັງໄຟກໍບໍ່ມີເນາະ. ເຈົ້າກໍເພິ່ນນີ້ກິນ ເພິ່ນໄປດັງໄຟໃຫ້ເພິ່ນກິນ ເພິ່ນຕີເພິ່ນ. ນີ້ ນັ້ນກໍດັງໄຟໂລດແຫຼະ ຄັນນັ້ນກໍຄ່ອຍນຸ່ງເຫິງງົມທ້າວໄປກໍເບິ່ງໄດ໋. ເພາະฉະນັ້ນພັດຫາວ່າລະຊິນເຄີຍເນາະ ຂີດກັບໄຟມັນບໍ່ໄດ້ໄໝ້ມືຕົວເອງບໍ່? ໄປເທື່ອກໍມັນຢ້ານຍ່ອຍໃຊ້ ບໍ່ຈັກເນາະ. ມັນໄໝ້ ມັນລວບລາບໆກັນ ແລ້ວກໍມັນຍ່ອຍເອົາອອກບໍ່ທັນ. ນີ້ແຫຼະພີ່ນ້ອງ ຊີວິດຂອງແມ່ເຖົ້າເຕ້ງເນາະ ລຳບາກລ້ຽງຫຼານ ບໍ່ເຫັນຮຸ່ງເນາະພີ່ນ້ອງເອີຍ. ແຕ່ກີ້ກໍບໍ່ໄດ້ບອດເນາະ ແຕ່ກີ້ກໍເນາະ. ແລ້ວກໍມັນບອດນານຊິໄດ້ແລ້ວວ່າ 10 ປາຍປີນີ້ແມ່ນອັນນີ້. ບໍ່ເຫັນນີ້ ເຮົາຂໍອະນຸຍາດນຳ ປິດແລ້ວປິດຢາກແລ້ວມັນບໍ່ເຫັນ. ແຕ່ກີ້ພໍໄປພໍມາຢູ່ ບັດເຮົາກໍປີກາຍນີ້ກໍພໍໄປຢູ່ ປີນີ້ມັນອັນນ່ະ ເລລອ ມັນເປັນສະຫຼົວ ເລລອເຮົາໄປກໍມັນບໍ່ແຈ້ງຄັກຫັ້ນນະ. ເບິ່ງເດີ ຕົກເດີລະເດີ ຄ່ອຍຊິລົງບໍ່? ຄ່ອຍລົງເດີ ຄັນຊິລົງໄດ໋. ບໍ່ລົງກໍຢ່າ ມາຢູ່ນຳຍາຍພີ້ມາ ມາພີ້ມາ ພີ້ມາ. ເອີ ຢູ່ນຳຍາຍພີ້ມາ ຕົກເດີ. ພີ່ນ້ອງເອີຍເນາະ. ເປັນທີ່ເພິ່ງຂອງຍາຍກໍຄືຫຼານ ຫຼານກໍຄືຍາຍເນາະ ເວົ້າແຫຼະ. ສອງເຖົ້າເຝົ້າເຮືອນ ເຮືອນກໍບໍ່ໄດ້ນ້ອຍໄປເລີຍທຸກຄົນ. ເຮືອນນີ້ບໍ່ໄດ້ໂຮບໍ່ ເຮືອນເຈົ້ານີ້? ເຮືອນເຈົ້ານີ້ບໍ່ໄດ້ໂຮບໍ່? ແຖວຫຼົບເນາະ ພໍຮູ້ສຶກຢູ່ວ່າແຖວຫຼົບແຖວຫຍັງເນາະ ຈຳໄດ້ເປັນຄ່າວໆຢູ່ເນາະ. ເປັນກອງມັນນັ້ນແຫຼະ ມັນຫົວເດ້ ໂຕມັນບໍ່ ມັນຫຍອກເນາະ ຢູ່ ຫາເອື້ອຍຫານ້ອງຢູ່ ແລ້ວກໍມັນບໍ່ໄດ້ຖຽງຢູ່ທາງ ຄືມັນຈະໄປ. ພຸ້ນໄດ໋ ເຕົາໄຟເຈົ້າຢູ່ທາງພຸ້ນໄດ໋ ທາງນີ້ບໍ່ແມ່ນເດ້ ທາງນີ້ຊານໄດ໋ນີ້. ມັນ ສີໄປມາລຳມາລອຍເນາະ ແນວບໍ່ເຫັນຮຸ່ງເລີຍພີ່ນ້ອງເອີຍ. ຊານກໍລົ້ມແລ້ວ ຂີ້ໄຟກໍລົ້ມແລ້ວ. ຄືເຮັດງົມເຮັດ. ໂອ້ຍເນາະ ລຳບາກທີ່ສຸດເລີຍພີ່ນ້ອງ ທີ່ເຫັນມາໃນເລື່ອງເຈົ້າກໍຕາບອດລ້ຽງຫຼານນີ້ເນາະ ຈັກຊິເຮັດແນວໃດ ຈັກຊິຊ່ອຍຈັ່ງໃດ ໄດ້ແຕ່ໃຫ້ກຳລັງໃຈເດີ. ຢູ່ດີມີແຮງ ມາເຫັນແລ້ວກໍໄດ້ເນາະ ຖືວ່າແຕ່ລະມື້ແຕ່ລະເວັນນີ້ໄປຫາຢູ່ຫາກິນກໍບໍ່ໄດ້ແລ້ວເນາະ. ບໍ່ໄດ້ໄປ. ຖືວ່າບໍ່ໄດ້ໄປແລ້ວ ໄປຫາຢູ່ຫາກິນນະເນາະ. ອາໄສແຕ່ກິນນ້ຳໄທກາງບ້ານບໍ່? ໂດຍ ໃຫ້ກິນ. ຄັນເຂົາບໍ່ໃຫ້ເດ້ ຈະເຮັດແນວໃດບັດນີ້? ໃຫ້ ຈະອົດເຂົ້າບໍ່ໄດ້ນະ ຄົບນະກິນເດ້ຊະເນາະ ເຂົາກໍຄອບຄົວເຂົາ. ບໍ່ໄດ້ແລ້ວກໍຫາກໍກິນໄປ ຫາກິນແຈ່ວກິນຈຸໄປ ກິນປາດາກປາດາກ. ຖືວ່າຍາດຕິພີ່ນ້ອງນີ້ບໍ່ມີເລີຍບໍ່? ມີ ແຕ່ເພິ່ນກໍຢູ່ໄກ ເພື່ອເພິ່ນຊິມາໃຫ້ເຮົາ. ເນາະ ເພິ່ນຢູ່ວັງເມົາ ເພິ່ນຢູ່ວັນນະໂພກ ໜຶ່ງກໍກອງຫຍ້າ. ໂອ້ຍ ເພິ່ນຊິມາໃຫ້ກັບຄອບຄົວເພິ່ນ. ຈັກຈະເຮັດແນວໃດເນາະ ຢູ່ສາມມື້ສາມວັນໄປ ຢູ່ໄປນີ້ແຫຼະ. ເພິ່ນເຮີ. ອ້າວ ຂະໜົມລະ ນົບເປັນບໍ່? ນົບເອົາດູ. ເອົາໄວ້ກິນເດີ ເອົາໄວ້ຈັ່ງກິນເດີ. ໄວ້ເດີ. ໂອ້ຍ ເນາະ ຈະໄດ້ກິນນຳເຂົາເນາະ. ເບິ່ງ ບ່າວແກະໃຫ້ມາ ເຫັນບໍ່? ເຈົ້າວ່າລຸ້ນນີ້ມັນເຜັດ ໂອ້ ແບບຂະໜົມໝີ່ເດ້ນີ້ນະ ມັນບໍ່ເຄີຍນັ້ນຈັກເທື່ອນີ້ ເບິ່ງ. ເປັນຂະໜົມໝີ່ ກໍແຊບຢູ່ແຫຼະ ລອງຊິມເບິ່ງລະ. ຢ້ານວ່າມັນລົດຊາດເຜັດນະນະ ຢ້ານຫຼານກິນບໍ່ໄດ້ ວ່າຊື້ມາລຸ້ນນີ້ເອົາມາໃຫ້ຕອນຫຼານພີ່ນ້ອງ. ມັນເຫຍມາແລ້ວ. ເປັນຂະໜົມແບບນີ້ນະພີ່ນ້ອງ. ເພາະວ່າລຸ້ນເກົ່າມັນບໍ່ມີລຸ້ນໃຫຍ່ເນາະ ຕະຫຼາດກໍໄດ້ໃນຊົນນະບົດມາແລ້ວ ຈະມັນຄ່ຳເນາະ. ໂດຍ ມາຕອນຄ່ຳແລ້ວເນາະ. ໂອ້ຍ ເຫັນປາເຕກແລ້ວກໍຈັກຊິເຮັດແນວໃດນະພີ່ນ້ອງເອີຍ ໝົດຄຳຊິເວົ້າເນາະ ຕາບອດລ້ຽງຫຼານ ໄປມາກໍຍາກ. ບັດຊິລົງຫ້ອງນ້ຳໄດ້ຊະ ເຮັດແນວໃດຊະ ໄປຫ້ອງນ້ຳໄປ ຄ່ອຍໄປ ຄ່ອຍໄປ ມັນທັນໃຈມັນເຫັນເຮົາແຄ່ນີ້ ເຮົາຄ່ອຍ ປະມານຄະຄືບຄະຫຍັງນີ້ ພໍເຫັນທ້າວໆຢູ່ເນາະ. ຊ່ຳໆນີ້ກໍເຫັນຢູ່ ມັນເປັນອັນຢູ່. ເຄີຍລອກຈັກເທື່ອລະຕາເຈົ້ານະ? ບໍ່ເຄີຍຈັກເທື່ອ. ໄປອັນ ມື້ນັ້ນ ເຂົາໄປເບິ່ງເອງ ແລ້ວໄປລອກວ່າເພິ່ນວ່າ ເພິ່ນລອກບໍ່ໄດ້ ເພິ່ນວ່ານ້ຳແທງຕາສັ້ນ ນ້ຳແທງຕາໃຫຍ່ມັນຂຸ່ນ. ແຕ່ກີ້ກໍໄປແລ້ວເນາະ ຕອນເລີ່ມທຳອິດນະເນາະ. ລອກບໍ່ໄດ້ເພິ່ນວ່າ. ລອກກໍບໍ່ໄດ້ພີ່ນ້ອງ ໝົດຫົນທາງເນາະ. ໂດຍ ເຮົາກໍວ່າມາສອງສາມ ອັນ 3-4 ປີນີ້ມັນບໍ່ເຫັນ ແຕ່ກີ້ຍັງວ່າເຮົາ ແຕ່ກີ້ກໍໄປຢູ່ ບໍ່ໄດ້ເຫັນຢູ່ ບໍ່ ພີ່ນ້ອງເອີຍ. ບັດ ເຂົາໄດ້ບັກອັນນີ້ມາເກີດແລ້ວແຮ່ງບໍ່ໄດ້ໄປ ແລ້ວແຮ່ງບໍ່ເຫັນ ແຮ່ງກະແຮ່ງໄປກະໄປຍາກ. ເອີ ເອົາ ທຳມະຊາດແລ້ວກະໄປຍາກ. ເອົາມາແລ້ວພັດໄປໃສກະບໍ່ໄດ້ບາດນີ້ ຕາກະບອດພ້ອມ ແຖມຍາກນຳຫຼານອີກ ຈັກຈັ່ງໃດເປັນຫ່ວງຫຼານ. ເຮັດໃດຈັ່ງຈື່ວ່າເປັນຫຼານຕົວເອງນະ? ເຮັດໃດຈັ່ງຈື່ຊະ? ຮ້ອງມັນເປີ້ນເປີ້ນ ເຮີ ມັນກະແລ່ນມາຫາ. ມັນໄປ ເພິ່ນກະໄປນຳ ແລ້ວກະເປີ້ນເປີ້ນ ແລ້ວກະແລ່ນມາ. ມາຄານອັນນັ້ນໄວ້ເປີ້ນ ເຮີ ເພິ່ນວ່າ. ຈັກອັນນັ້ນຢ່າເນາະ. ໂອ້ ພີ່ນ້ອງເອີຍ ເອີ້ນໃຫຍ່ລະຫຼາເນາະ ກະບໍ່ມີຄວາມໝາຍຫຍັງ ຕົວເອງບໍ່ເຫັນຮຸ່ງລະ. ເຂົ້າຊິກິນກະບໍ່ມີ ອາໄສໄຜເພິ່ງແຕ່ໄທບ້ານເນາະ. ເຂົ້າກິນກະບໍ່ມີ ອາໄສໄຜເພິ່ງແຕ່ໄທກາງບ້ານ. ຫຼານລີນຢູ່ເນາະ. ແບບວ່າເຈົ້າແນມມາທາງເຮົານີ້ເຫັນແບບມົວໆບໍ່? ພໍແຕ່ມົວໆຊື່ໆບໍ່ ຫຼືວ່າບໍ່ເຫັນຈັກດີເລີຍ? ມົວ ມັນມົວ ມັນບໍ່ແຈ້ງນະ ເປັນມົວໆ. ຖືວ່າບໍ່ຈື່ຄົນແລ້ວເນາະ ອາໄສສຽງເວົ້າຊື່ໆເນາະ. ກິນສຽງ. ພີ່ນ້ອງເອີຍ ຄັນມາໃກ້ໆຫັ້ນຈື່. ເຮົາວ່າຫັ້ນກິນອັນຢາບຳລຸງສາຍຕາ ກະຄືວ່າຊິໄຄໆແດ່ ຊິແຈ້ງໆແດ່. ໃຜເອົາມາໃຫ້ໃນຢາບຳລຸງສາຍຕາ? ຫຼືແຕ່ກີ້ພຸ້ນ? ບັດມື້ ແຕ່ລູກໃຜຍັງຫັ້ນແຫຼະ ລູກໃຜຊື້ມາກິນ ກິນນຳເຂົາ. ກາເຟອັນນັ້ນເດ້. ກາເຟຫະ ກິນແລ້ວຄືວ່າຊິໄຄໆແດ່ ແລ້ວມັນຢາກຂຶ້ນ ແລ້ວມັນຄັນ ຕານີ້ມັນຄັນ ເຮົາຊິ ມັນຄືຊິຍ່ຽວເຂົ້ານີ້ມັນຄັນ. ໂອ້ ພີ່ນ້ອງເອີຍເນາະ ຈັກເຮັດໃດເນາະ. ເປັນຕາຫຼວງ ເປັນຕາຂາວ ເຫັນຕາແກ້ວຫັ້ນແຫຼະເນາະ ເອົາກະມົວເນາະ. ໄປໃສມາໃສກະຍາກ ຍາກນຳລາວຢູ່ ຍາກນຳປາເຕັງຢູ່ເນາະ. ຖືວ່າມຸ້ງນີ້ກະກາງໄວ້ຢູ່ໃນນີ້ກະບໍ່ໄດ້ນັ້ນເລີຍແຫຼະເນາະ. ແກ້ແບບຕັບ ເຂົາເຈົ້າບໍ່ກາງໃຫ້ນະ? ງົມກາງ ງົມກາງເອງເນາະ ໄດ້ຢູ່ເນາະ. ເອົາໄປຖອກຖິ້ມເລີຍ. ຈັກເຜລີເນາະ ຕັດຜົມໃຫ້ຫຼານກະຈະແມ່ນຄັກ. ເພາະດັນມັນໄຫວ ເລັບມັນໄຫວນະ. ດື້ເນາະ. ເອີ ບໍ່ໄດ້ຊູຢູ່ເລີຍ ອັນລູກຊາຍເຈົ້າແທ້ເນາະ ຕັ້ງແຕ່ອົກຫັກເມຍປະນີ້ເນາະ. ຢູ່ ບັດໄປ ໄປຢູ່ ຈັ່ງໄປ ໂອ້ ພີ່ນ້ອງ ງານສົບ ເພິ່ນມາຫາໄປງານສົບ ແລ້ວເພິ່ນໃຫ້ເທື່ອສິ 20 50 ກະພໍໄດ້ຂະໜົມລູກຫັ້ນແຫຼະ. ແຕ່ຢູ່ເຮົາບໍ່ມີໄມ້ມີມືເດ້ ເພິ່ນໄປຫານຳເພິ່ນກະໄປ. ມາຫາໃຫ້ໄປ. ເອົາໄປຖອກ ພີ່ນ້ອງ ລຳບາກຫຼາຍເນາະ ຄືເຫັນນັ້ນແຫຼະ. ເອີ ຂ້າງນີ້ນະເປັນສັງກະສີເນາະ ໄມ້ຊາດນີ້ຍັງໄດ້ຢູ່ ຕອນນີ້ກະເນາະ ເນາະ ຍັງໄດ້ເປັນຝາເຮືອນເລີຍຢູ່ ເອົາມາໃສ່ຝານະ ເຮືອນລາວກະໄດ້ຝາເປັນຝາທຳມະດາເນາະ. ຖືວ່າຄ່າຟືນຄ່າໄຟນີ້ໃຜຊິເສຍໃຫ້ນະ? ອັນໄທບ້ານບໍ່ເສຍໃຫ້ນະ? ເຮືອນນີ້ລາວຄືໃຫ້. ເສຍຄ່າໄຟລາວຄືໃຫ້ ກະເລີຍຊິຢືມເພິ່ນ ກະຊິເອົາໃນໃຊ້ໃຊ້ ເພິ່ນວ່າແຫຼະ ເພິ່ນໃຫ້ ເຫັນແລ້ວເພິ່ນໃຫ້. ເພາະວ່າປັດຈຸບັນນີ້ເຂົາຕັດນີ້ເນາະ ເອີ ຈຸເຮືອນໄກ່ໃນອີ່ໂຕນ ດູຕົນຈົງຊານແຫຼະ ໃຫ້ຄ່າໄຟ ເຮົາບໍ່ໄດ້ເສຍຕັດ. ພີ່ນ້ອງເອີຍ ເອີ ວ່າເຫັນກັນເນາະ ຈັກຊິຊ່ອຍເຫຼືອຈັ່ງໃດນະ ກະວ່າແຫຼະ ຜູ້ໃດເຫັນຄລິບນີ້ກະຊ່ວຍກົດໄລກົດແຊເນາະ ເປັນກຳລັງໃຈເດີພີ່ນ້ອງ. ຄົນສູ້ຊີວິດຜູ້ໜຶ່ງລາວກະໄດ້ຕາບອດເນາະ ຕາບອດແຈ້ງທຸກຄົນ. ບາງຄັ້ງກະພໍມົວໆເນາະ ຖ້າໃກ້ອີ່ຫຼີກະພໍມົວໆນະ ຈຸໃສ່ຕາເລີຍກະເນາະ. ເນື່ອງຈາກວ່າຕາດຳມັນບໍ່ຈະມີແລ້ວ ຕາລາວເນາະ ຍ້ອນວ່າອາຍຸຫຼາຍຟ້າຫຼາຍປີແລ້ວເນາະ ແຕ່ກີ້ກະເຫັນຮຸ່ງຢູ່ເນາະ. ໂດຍ ບໍ່ເຫັນແຕ່ 3-4 ປີນີ້ແຫຼະ. ເອີ ບໍ່ເຫັນແຕ່ 3-4 ປີມານີ້ເນາະ. ໂອ້ຍ ຄືເວົ້າແຫຼະ ເຮົາໂອ້ລະເຮັດຫຍັງກະຍາກ. ອາເຕັງເອີຍ ບໍ່ ຄັນເຈົ້າຊິດັງໄຟເຮັດຢູ່ເຮັດກິນ ເຈົ້າກະເຮັດໂລດ. ຄັນເຮັດໄດ້ກະເຮັດ ບໍ່ໄດ້ກະຈັກຊິໃຫ້ໃຜເຮັດເນາະ ຈຳເປັນແລ້ວເນາະ. ວ່າຄັນເຮັດບໍ່ໄດ້ກະຈັກຊິໃຫ້ໃຜເຮັດວ່າ. ບໍ່ເຮັດນະ ຫຳ. ນີ້ກໍມາເຫັນອັນນັ້ນ ຄົນສູ້ຊີວິດຜູ້ໜຶ່ງເນາະ ຕາບອດ ແຖມມັນມີຫຼານນະພີ່ນ້ອງ ຫຍຸ້ງຍາກນຳໂຕນີ້ແຫຼະເນາະ ຄິດມາກໍອຸກໃຈນຳແຫຼະ ຈັກຊິເຮັດແນວໃດ. ເອົາຊິກິນ ເບິ່ງ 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 ນີ້ຈະໃຫ້. ຖືວ່າອັນຢ່າກັນແຕ່ເຫິງເລີຍບໍ່? ກັບມັນລູກຊາຍເຈົ້ານີ້ນະ ລູກເຜີນະ ໄດ້ ແຕ່ເດືອນ ບໍ່ ເດືອນ 4 ເດືອນ 5 ພຸ້ນ. ເອີ ລາວກໍຖືວ່າຜູ້ນີ້ໃຫຍ່ແລ້ວເນາະ ຜູ້ນີ້ໃຫຍ່ຊ່ຳນີ້ແລ້ວ ຈັ່ງອັນນັ້ນນະ. ປະນົມ ປະນົມເດ້ ປະນົມປະຫຍັງແຫຼະ ມັນຈັ່ງໄດ້ໄດ້. ແຕ່ມັນຖິ້ມຕັ້ງແຕ່ນ້ອຍໆ ແຮງເວນ. ເອີ ເວນ ເຫຼືອປະນົມ. ເສຍເບິດແລ້ວຫຳເອີຍ. ເສຍເບິດແລ້ວນີ້. ພີ່ນ້ອງເອີຍ ເບິ່ງ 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 ເຫັນກັນເນາະ. ພໍແລ້ວ ອັນດຽວກັນຫາ ມັນເລີຍຈະຢືນຢູ່ນີ້. ບັດຍາມບໍ່ມີຜູ້ມາເບິ່ງມາແຍງນີ້ແຫຼະ ມັນຍາກເນາະ. ຖ້າເຈົ້າບໍ່ຢູ່ນີ້ ຈັກລາວຊິຢູ່ນຳໃຜຜູ້ນ້ອຍນີ້ກໍບັດນີ້. ຈັກ ໃຫ້ເອື້ອຍນ້ອງ ມັນບາດນີ້ໄດ້ລ້ຽງ ເອື້ອຍນ້ອງກໍບໍ່ມີ ໄທບ້ານຊິລ້ຽງ ຈັກກໍຊິວ່າແນວໃດແຫຼະ. ຍາກອີກເດ້ ມີແຕ່ແນວຍາກເນາະ. ໂອ້ ໝົດຄຳຊິເວົ້າເລີຍພີ່ນ້ອງເອີຍ. ເພາະ ຈັກແນວຊິວ່າເນາະ. ບໍ່ໃຫ້ແມ່ມັນບໍ່? ແມ່ກໍຈະໄປໃສແຫຼະ ເອົາຜົວໃໝ່ແລ້ວ ແລ້ວແຫຼະ. ເອົາຜົວໃໝ່ແລ້ວກໍຊົນແລ້ວ ກໍບໍ່ຊົນແລ້ວ ຄັນລາວຊົນແລ້ວ ລູກມັນເຫ່ຍ ລາວຊົນກໍເມີນຳແຫຼະ. ຢູ່ກິນເທື່ອລະໜ້ອຍ ເນາະ. ເທື່ອລະໜ້ອຍເນາະ. ມັນຫ່ຽວ ເຫັນບໍ່ນີ້ ເພິ່ນເອົາໃຫ້ທ່ານເອີຍ. ເອົາ ສາດແລ້ວກໍພີ່ນ້ອງເອີຍ ເງງເຂົ້າມາທາງພີ້ເນາະ. ເຈົ້າວ່າຄືຊິແມ່ນໄທບ້ານເຂົາແປງໃຫ້ນະ ເຂົາແປງໃຫ້ບໍ່ຊານນີ້ ຢ້ານເຈົ້າຕົກໄປພຸ້ນບໍ່ ເຂົາຍັງເຮັດຄ່ອຍໆມາພີ້ນະ ຫຼືມັນລົງເອງມັນ? ແປງແລ້ວ ແປງແລ້ວມັນລົງໃໝ່. ເອີ ນີ້ນັ້ນບໍ່ ເຫັນວ່າມັນເງງ ຢ້ານເຈົ້າຕົກໄປທາງນັ້ນ ເຂົາບໍ່ເຮັດ ເຂົາເຮັດໂຮອ້ອມໄວ້ນີ້ນະເນາະ. ນ້ຳນີ້ແຫຼະ ຫາເຂົາໄດ້ເຮີບໍ່? ໄດ້ ຂຶ້ນມາຢູ່ຫາໝູ່ ແລ້ວກໍມັນ ແລ້ວມັນໄດ້ຕາຍ ແປງກໍບໍ່ໄດ້ ແລ້ວກໍປະ. ໄດ້ກໍຕາຍເນາະ ແຕ່ເງິນຄ່າໄຟນີ້ເຂົາເສໃຫ້ເນາະ ໄທບ້ານເຂົາເສໃຫ້ແຕ່ລະເທື່ອນະ. ໂອ້ຍ ພີ່ນ້ອງເອີຍ ຄິດໃສ່ແຕ່ກີ້ເນາະ ກະຕ່າກະບຸງກໍຍັງມີຢູ່ ເປັນກະຕ່າຮ້າງຫ້ອຍໄວ້ຢູ່ນີ້ເປັນໝັນແລ້ວ ບໍ່ໄດ້ເຮັດ ບໍ່ໄດ້ໃຊ້ງານມາແລ້ວເນາະ. ພີ່ນ້ອງເອີຍ ເພາະເຮົາເຫັນແລ້ວ ເຮົາກໍຫາຮັບຈ້າງລະບາຍພໍໄດ້. ອັນນີ້ພັດບໍ່ເຫັນຮຸ່ງແລ້ວ ໃຜຊິຈ້າງ ຊິເຮັດແນວໃດເນາະ? ຍາກ ຢ່າງຍາກນຳຫຼານກັບປານນີ້ນະ. ທາງອີກ ເພິ່ນກໍບັກໃຫຍ່ຫາ ແປນກັບພື້ງຢູ່ທຸກຄົນເດ້. ວ່າແລ້ວເນາະ. ເບິ່ງ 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 ປັບເບິ່ງ. ໂດນພືດລະທຸກຄົນເນາະ ພັນກຸກກິກກຸກແກັກໄປ. ບໍ່ໄດ້ຢາມັນຖືມືບໍ່ ພັນພື້ນນີ້ນະ? ບໍ່ ວ່າບໍ່ໄດ້ຢາມັນຖືມືບໍ່ ໃນໃຊ້ຜ້າພັນເຈົ້ານະ? ອັນນີ້ບໍ່? ໂຕເຫັນນີ້ບໍ່ນີ້? ໂອ້ຍ ພີ່ນ້ອງເອີຍ ບໍ່ມີຮອດດ້າມ. ຜ້າເຊ ບັກໃຫຍ່ໜຶ່ງ ແຕ່ບໍ່ມີດ້າມເນາະ. ໂອ້ຍ ພີ່ນ້ອງ ຈັກເຫິງປານໃດຊິຕິດເນາະ. ດັງກໍໄດ້ ພໍແຫ້ງກໍບໍ່ໄດ້. ວ່າເຈົ້າດັງແຕ່ລະເທື່ອນີ້ເຫິງບໍ່ນີ້ຈັ່ງຕິດນີ້? ຮະ? ເຈົ້າດັງແຕ່ລະເທື່ອນີ້ເຫິງບໍ່ຈັ່ງຕິດໝົດໄຟນີ້? ມັນມີພື້ນໜ້ອຍໃສ່ຕິດໄວ້ຢູ່. ເນາະ ຫຍຸ້ງຍາກຫຼາຍໆຢ່າງພີ່ນ້ອງເອີຍ. ຜູ້ເລີບໍ່ເຄີຍຕາບອດກໍຊິບໍ່ເຂົ້າໃຈເນາະ. ໂດຍ. ຕາບອດ ຕາບອດແຈ້ງ. ຂ້ອຍກໍວ່າຊິແຈກກໍບໍ່ແຈກ ວ່າຊິບອກອີ່ຫຼີກໍບໍ່ບອກ ພໍດີກະເທີນ ພໍດີບໍ່ເຫັນຫະ ພໍດີເປັນດຽວໄປແລ້ວກໍໄປສະຫຼົວ ເຂົາດຽວມາ ອັນນັ້ນກໍບໍ່ເປັນສະຫຼົວ ບໍ່ໄດ້ອັນນັ້ນຫະ. ຕາບອດແຈ້ງເນາະ. ໂດຍ. ພີ່ນ້ອງ ຈັກຊິເຮັດຈັ່ງໃດເນາະ. ມາເຫັນສະພາບລາວແລ້ວກໍ ໂອ້ ບໍ່ຈັກແນວຊິເວົ້າເລີຍພີ່ນ້ອງເອີຍເນາະ. ເຂົ້າກິນກໍໃຊ້ແຕ່ແຖວບ້ານແຖວເມືອງ ເຫັນກໍນ້ຳໃນກໍຫາເຂົາໄດໃຫ້ ໄດມາແຕ່ເຮືອນເຂົາ ເຮືອນທີ່ໄກນີ້ ໄດ້ ນັ້ນກໍເຂົາຄືຄິດດູຕົນສົງສານເນາະ ຈຳເປັນຊ່ອຍ ບໍ່ແມ່ນຍາດຕິພີ່ນ້ອງ ກໍຄືວ່າແຫຼະ ເຮືອນໄກ ຄືຕິຕົນ ເອົາເຮີເອົາໄຫ້ເນາະ. ໂອ້ ເບິ່ງມັນເຫ່ຍມື້ໃດ. ເຮົາກໍບໍ່ເຄີຍຊື້ຈັກເທື່ອຂະໜົມລຸ້ນນີ້ ເປັນເມັດຢາກຂາຍຄືໝີ່ນີ້ເນາະ ເຈົ້າ. ດູມັນເຫ່ຍ ໝໍຫຳຊິຍິງທ້ອງບໍ່ຈັກແຫຼະ. ບໍ່ເຄີຍອັນນັ້ນແຫຼະ ແຕ່ເກີດມາບໍ່ໄດ້ເຄີຍ ບໍ່ໄດ້ເຄີຍຍິງທ້ອງ ບໍ່ໄດ້ເຄີຍຄອດ ແຕ່ເກີດນະ ແບບລັກສະນະມີຜູ້ຊ່ອຍເນາະ. ໂດຍ ເຄີຍ ບໍ່ສະບາຍເລັກນ້ອຍ ກິນຢາເລັກນ້ອຍ ໂດຍ ອັນນີ້ໄປຫຼິ້ນແລ້ວວ່າຈະວ່າໄປເຫັນແລ້ວຈະວ່າໄປຂະຫຼາດຫົວ. ໂອ້ຍ ດື້ແຫຼະວ່າເດັກນ້ອຍ ດີແລ້ວ ມັນເຈັບບໍ່ໄດ້ໄຂ້ຄືໝູ່ ໄອ ໄປກິນຢາແລ້ວກະເຊົາ. ເປັນໄອເດັກນ້ອຍ ວ່າຊິຄື ແມ່ນວ່າ ໂອ້ໂຫ ຊິຄືເຂົາ ຊິໄປຫາໂຮງໝໍບໍ່ມີ. ບັດເຈັບໄຂ້ໄດ້ປ່ວຍມາພຸ້ນແຫຼະ ຫຼານເຈັບໄຂ້ໄດ້ປ່ວຍກໍແຮ່ງຍາກແຫຼະ ອັນ ປາເຕັງເອີຍ ໃຜຊິເບິ່ງ ຈັກໃຜຊິເບິ່ງເນາະ. ເຈົ້າກໍພໍ່ເຈົ້າແຫຼະ ພີ່ນ້ອງເອີຍ ເຫັນກໍກິນໄປແລ້ວແນວເຍີະເຂົ້າເຍີະນ້ຳໃນຫຼານກໍເນາະ. ອ້າວ ກິນດີໆດີກວ່າ. ໂອ້ ເນາະ ຖ້າໃຊ້ນ້ຳທັນໄດ້ອາບ ໃຜຊິອາບນ້ຳໃຫ້ຫຼານນີ້ ເຈົ້ານີ້ບໍ່? ໄດ້ຢູ່ດອກ ງົມທ່າໆໄປທາງນັ້ນກໍເນາະ ໄດ້. ອາບ ລຳພັງຕົວເອງກໍຊິເອົາບໍ່ໄຫວ ແລ້ວແຖມມີຫຼານບັດນີ້. ແຄ່ຫຼານ ແຄ່ມີຫຼານກໍແຄ່ນັ້ນ ເຮັດກົມເອງ ເຮັດແດ່. ຈະໄປແລ້ວ ຈະໄປກັນແລ້ວລົງໄປຫຼິ້ນ ຢູ່ກິນດີໆດີກວ່າ ມັນເຫ່ຍໝົດເລີຍ. ເລື່ອງຫາກິນກໍບໍ່ໄດ້ແລ້ວພີ່ນ້ອງເອີຍ ໄປຫັ້ນໄປນີ້ກໍບໍ່ໄດ້ແລ້ວເນາະ ໄດ້ແຕ່ບໍລິເວນເຮືອນນີ້ແຫຼະ ໃກ້ໆນີ້ແຫຼະ. ອ້າວ ຈະໄປກິນຫຼາຍ ອັນນີ້ ໄປມື້ອື່ນກໍບໍ່ໄດ້. ພໍແລ້ວລູກ ພໍແລ້ວ ພໍແລ້ວ ເອົາຖືໄວ້ເດີ ຈະກິນເດີ ເບິ່ງແມ່ຊິປາດມັນເປື້ອນ ດູນີ້ ອ້າວ ມັນຊິດູນີ້ ກິນແລ້ວກໍໃຫ້ເຫ່ຍນຳໄດ້ນີ້ໄດ້. ຊິເປັນໂທດແລ້ວເຮົາກໍໄດ້ ມາເບິ່ງຫຼານ ຫຼານຍິງທ້ອງແລງລຳແລ້ວ. ເອົາລູກຊັ້ນ ເນາະ ຊັ້ນເອົາ ນີ້ແຫຼະ ໄປກາຍມາກາຍກໍບໍ່ຄ່ອຍໄດ້ເຫັນພີ່ນ້ອງ ມາເຫັນຕົວຈິງເລີຍ ລຳບາກອີ່ຫຼີເນາະ. ບໍ່ແກະຫຼາຍລູກ ບໍ່ກິນຫຼາຍ ຍັງ ກິນຫຼາຍມັນຖືກຊີວິດ. ຍັງໄຄໜ້ອຍໜຶ່ງເນາະ ຍັງວ່າໄດ້ເຮືອນຢູ່ເນາະ ໂດຍ ແຕ່ກໍບໍ່ມີແນວຢູ່ແນວກິນຄືເກົ່າແຫຼະ ເຮັດຫຍັງກໍຍາກໄປໝົດ ຈັກຊິເຮັດແນວໃດເນາະ. ໂອ້ຍ ພີ່ນ້ອງ ຢູ່ກັບຫຼານນ້ອຍ ແຕ່ເກີດກໍຫາກໍເພິ່ງເຄີຍພໍ້ເຄີຍເຫັນເນາະ. ເຮົາກໍເຫັນ ແມ່ເຖົ້າຕາບອດລ້ຽງຫຼານ ກໍເພິ່ງເຄີຍເຫັນນີ້ແຫຼະພີ່ນ້ອງ ໄປຫຼາຍໝ່ອງຫຼາຍບ່ອນເນາະ. ແກະ ແກະ ແລ້ວບໍ່ໄດ້ຈະແກະນີ້ຫຍັງ ແກະ ແກະກິນ ກິນມີແຕ່ສິ່ງຫັ້ນ ພໍແລ້ວ ອັນນີ້ ໂອກາດຈະໄດ້ເຂົ້າໂຮງຮຽນນີ້ກໍຍາກແຫຼະ ສົມມຸດວ່າເນາະ ໃຜຈະໄປສົ່ງເນາະ. ຄັນໝັ້ນຄັນຍືນນຳ ກໍຊິໄດ້ 2 ປີ 3 ປີ. ອົດສູ້ແລ້ວເຈົ້າກໍເນາະ. ຂໍໃຫ້ມີຜູ້ຄ້ຳຜູ້ຊູຄືເວົ້າແຫຼະ. ບຸນວາສະໜາກໍໄດ້ອາໄສໄປເພິ່ງຫຼານນັ້ນແຫຼະ ຕໍ່ໄປເຮັດໄດ້ສະເຊັດ ມັນເປັນອັນນີ້ແຫຼະເນາະ. ຢູ່ດີມີແຮງ ມັນໃຫຍ່ ມັນເບິ່ງ ກັນເບິ່ງ ຢັນແຕ່ຕາຍປະມັນ. ແລ້ວພີ່ນ້ອງມາພົບມາພໍ້ມາເຫັນກັນເນາະ ສິ່ງທີ່ບໍ່ເຄີຍພໍ້ກໍໄດ້ພໍ້ ສິ່ງທີ່ບໍ່ເຄີຍເຫັນກໍໄດ້ເຫັນນະ. ມາເຫັນກໍຕຳຄ່ອຍນ້ອຍໃຈເນາະ ຄືເວົ້າແຫຼະ ອາໄສໄປເພິ່ງຫຼານໃນພາຍພາກໜ້າກໍຈັກຊິຊ່ຳໃດນະພີ່ນ້ອງ ເນື່ອງຈາກວ່າຫຼານກໍຍັງນ້ອຍອີ່ຫຼີ ກໍໄດ້ປີ 10 ເດືອນແລ້ວ ຊິເຂົ້າ 2 ປີເນາະ ພໍແຕ່ຮູ້ຄວາມນະ. ຫຼັງຈາກນັ້ນກໍເລີຍເຮັດໃຫ້ລູກເຜີນະຢ່າກັບລູກຊາຍເນາະ ໄປມີຜົວໃໝ່ເນາະ ມີຜູ້ບ່າວໃໝ່ ເຮັດໃຫ້ອັນລຳບາກທັງອັນແມ່ຍ່າເນາະ ທັງແມ່ເຖົ້ານີ້ພີ່ນ້ອງ. ຫຼັງຈາກນັ້ນກໍລູກຊາຍເປັນອົກຫັກ ກໍເປັນຄົນພະເນຈອນເລເກນັງ ບໍ່ໄດ້ເຮັດຫຍັງເລີຍເນາະ ບໍ່ຮູ້ໄປໃສເລີຍນະ. ມາສອງສາມຄັ້ງກໍຍັງບໍ່ເຫັນເພິ່ນຢູ່ເນາະ. ຄືເຫັນແຫຼະພີ່ນ້ອງ ຊີວິດຂອງລາວເນາະ ເຫີນໃຫຍ່ຢູ່ ແຕ່ກະຈັກຊິເຮັດຈັ່ງໃດເນາະ ເນື່ອງຈາກວ່າຕາບອດມາຂ້ານຳຫຼານ ແລະ ສູ້ຊີວິດນຳຫຼານເນາະ. ສູ້ຊີວິດນຳຫຼານພີ່ນ້ອງເອີຍ. ເຂົ້າຊິກິນກໍບໍ່ມີ ອາໄສໄປເພິ່ງກໍຄືເວົ້າແຫຼະ ໄຖກາງບ້ານເນາະ. ສິ່ງທີ່ອາໄສໄປເພິ່ງລາວອີ່ຫຼີລໍຄືໄຖກາງບ້ານ ມາເຫັນກໍໄດ້. ຈັກຊິໄປເພິ່ງໃຜເນາະ ຄົນແຕ່ເຮືອນໄກນະ ເຮືອນຫຼັງພຸ້ນຫຼັງນີ້ເນາະ ສາມສີ່ຫ້າຫຼັງ ອີ່ດູຕົນສົງສານ ເອົາເຂົ້າມາໃຫ້ທຸກຄົນ. ຫຼັງຈາກໜຶ້ງເຂົ້າສຸກແລ້ວກະປັ້ນເຂົ້າໃຫ້ບາງມື້ກະເນາະ. ບາງມື້ກະບໍ່ມີແນວຄົບແນວກິນ ອຶດໆຢາກໆເນາະ. ຈັກຊິແກ້ໄຂແນວໃດພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍເນາະ. ຂອງໄທບ້ານນີ້ເນາະ ເຮືອນກໍພໍແຕ່ດິນ ກໍພໍແຕ່ໄດ້ວັນປຸກເຮືອນນີ້ ແຕ່ສະໄໝລຸ້ນຕັ້ງແຕ່ພຸ້ນ ເຮືອນຕັ້ງແຕ່ລຸ້ນຂອງແມ່ຂອງພໍ່ລະພຸ້ນໄດ໋ທຸກຄົນເດ້. ບໍ່ແມ່ນວ່າສະໄໝດຽວນີ້ໄດ໋ ອັນເຮືອນນີ້ໄດ໋ ປ່ຽນແຕ່ຫຼັງຄາມັນຊື່ໆ ລະວ່າຕອນສ້າງຄອບຄົວນີ້ເນາະ ໄປເຮັດໃຫ້ມີແຕ່ຄວາມຫຍຸ້ງຍາກເນາະ ຕາບອດແຈ້ງ ງົມໆທ້າວໆໄປທາງໃດກໍໄດ້ ຕ້ອງຈຸໃສ່ລີພໍໄດ້ເຫັນມົວໆລະວ່າເນາະ. ໂອ້ຍ ພີ່ນ້ອງເອີຍ ໃນບັນຍາກາດໃນຍາມຄ່ຳໆເນາະ. ຄັບ ທັກທາຍສະບາຍດີ ແລະກໍສະຫວັດດີ FC ພີ່ນ້ອງໝົດທຸກຜູ້ທຸກຄົນນະ. ຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນແຕ່ບ້ານ ເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ກໍມາທັກທາຍສະບາຍດີເນາະ ພີ່ນ້ອງທຸກຜູ້ທຸກຄົນ ມາຢ້ຽມຢາມຖາມຂ່າວ ມາຕາມຕິດວິຖີຊີວິດຂອງປ້າເຕງເນາະ. ຢູ່ກັບຫຼານນ້ອຍ ອາຍຸປີປາຍພີ່ນ້ອງ ປີເຄິ່ງເຂົ້າ 2 ປີເນາະ ຄືເວົ້າແຫຼະ ມີແຕ່ພົບຄວາມຫຍຸ້ງຍາກນະ ວ່າຊັ້ນຊະ ຕາບອດລ້ຽງຫຼານ ຈັກຊິເຮັດແນວໃດ ຫຼານໄປທາງໃດກໍບໍ່ຮູ້ ອາໄສເອີ້ນ ອາໄສຟັງສຽງເອົາຊື່ໆເນາະ ອາໄສຟັງສຽງຫຼານວ່າແມ່ນບໍ່. ເອີ້ນຊື່ເອົາແຫຼະ ຂານແລ້ວວ່າແມ່ນພີ່ນ້ອງ ກໍຍ້ອນຄວາມຜູກພັນເນາະ ອາໄສແບບນັ້ນຊື່ໆເນາະ. ດຽວມາຕິດຕາມຮັບຊົມນຳກັນພີ່ນ້ອງ. ລາວຄືຊິຢູ່ເຮືອນຢູ່ເນາະ ເພາະວ່າຄົນຕາບອດນີ້ໄປໃສບໍ່ໄດ້ດອກພີ່ນ້ອງເອີຍ ມີແຕ່ຢູ່ແຕ່ໃນເຮືອນເນາະ. ເຫັນແລ້ວພີ່ນ້ອງເນາະ ດຽວມາຕິດຕາມຮັບຊົມນຳກັນເນາະ ວ່າໃນເຮືອນລາວຈະເປັນຈັ່ງໃດນະ. ມາແລ້ວກໍອົດອີ່ດູຕົນສົງສານບໍ່ໄດ້. ເລີເຂົ້າມາແລ້ວ FC ພີ່ນ້ອງກໍຊ່ວຍກົດໄລກົດແຊເນາະ ຊ່ວຍເຫຼືອສັງຄົມພີ່ນ້ອງ ຊ່ວຍເຫຼືອຄົນພິການຕາເນາະ. ພິການຕາພີ່ນ້ອງເອີຍ ຈັກເຮັດແນວໃດເນາະ ຫຼານກໍເພິ່ງແມ່ເຖົ້າ ແມ່ເຖົ້າກໍເພິ່ງຫຼານ ຈັກໃຜຊິເພິ່ງໃຜ. ແມ່ເຖົ້າພັດຕາບອດເນາະ ຫຼານພັດຍັງນ້ອຍຢູ່ພີ່ນ້ອງເອີຍ ລູກກໍອາໄສໃຜເພິ່ງບໍ່ໄດ້ຄືເວົ້າແຫຼະເນາະ. ໂອ້ ຈັກເຮັດແນວໃດພີ່ນ້ອງເອີຍເນາະ. ໄດ້ລູກມາກໍບໍ່ມີຄວາມຮັບຜິດຊອບ ບັດນີ້ລູກເຜີກໍໜີປະແລ້ວ. ເນາະ. ດຽວມາຕິດຕາມຊົມນຳກັນພີ່ນ້ອງເອີຍ ເນາະ. ຝາກກົດໄລກົດແຊ ເພື່ອເຫັນກັນໄດ້ເນາະ ຊ່ວຍເຫຼືອສັງຄົມພີ່ນ້ອງເນາະ. ໂອ້ຍ ອາໄສແຕ່ໄຟເພິ່ງໄຟກາງບ້ານເນາະ.